ແລະ ນອກຈາກນັ້ນ ຢູ່ທີ່ເມືອງຊະນະສົມບູນກໍໄດ້ມີການສະເຫຼີມສະຫຼອງວັນຄູແຫ່ງຊາດ ວັນທີ 7 ຕຸລາ ຄົບຮອບ 31 ປີ. ໃນວັນທີ 2 ຕຸລາ 2025 ນີ້, ເມືອງຊະນະສົມບູນ ແຂວງຈຳປາສັກ ໄດ້ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ, ນັ້ນກໍຄືວັນທີ 7 ຕຸລາ ປີ 1994 ຈົນເຖິງວັນທີ 7 ຕຸລາ 2025 ຂຶ້ນຢູ່ທີ່ສະໂມສອນຂອງເມືອງ. ໃຫ້ກຽດເຂົ້າຮ່ວມມີທ່ານ ອຳໄຊ ພອນມະນີ ຮອງປະທານຄະນະກຳມະການປົກຄອງເມືອງ, ທ່ານ ສີທອງ ສີອຳພອນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ພະອາຈານໃຫຍ່ ຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວເມືອງ, ມີພະນັກງານ, ຄູອາຈານ ແລະ ກໍຜູ້ອາວຸໂສບຳນານ, ຫົວໜ້າຫ້ອງການ, ຜູ້ບໍລິຫານການສຶກສາ, ຄະນະຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ ທ່ານນາງ ລັກຄະນາສິນ ພອນເທວາ ຫົວໜ້າຫ້ອງວ່າການເມືອງ ໄດ້ຂຶ້ນເລົ່າຄືນມູນເຊື້ອປະຫວັດຄວາມເປັນມາຂອງວັນຄູແຫ່ງຊາດຄົບຮອບ 31 ປີ, ເຊິ່ງວັນຄູແຫ່ງຊາດເປັນວັນໜຶ່ງທີ່ສຳຄັນທີ່ຄູລາວທຸກໆຄົນມີຄວາມເອກອ້າງທະນົງໃຈ, ອັນໄດ້ເຮັດໃຫ້ຄູລາວໃນປັດຈຸບັນໄດ້ດຳເນີນການພັດທະນາຕົນເອງໃຫ້ມີຄວາມກ້າວໜ້າໄປຢ່າງບໍ່ຢຸດຢັ້ງ. ຄູໄດ້ມີບົດບາດປະກອບສ່ວນອັນສຳຄັນທີ່ບໍ່ມີໃຜ ແລະ ຊັ້ນຄົນໃດຈະປະຕິເສດໄດ້. ຄຳວ່າຄູ ແມ່ນຄຳເວົ້າທີ່ສືບທອດກັນມາຫຼາຍເຊັ່ນຄົນ. ຄູໝາຍເຖິງຄົນທີ່ມີຄວາມຮູ້ ແລະ ປະສົບການທີ່ສາມາດຖ່າຍທອດຄວາມຮູ້ ແລະ ປະສົບການນັ້ນໄປສູ່ຜູ້ອື່ນ. ຮູບການຖ່າຍທອດຄວາມຮູ້ຈາກຜູ້ຮູ້ໄປສູ່ຜູ້ບໍ່ຮູ້ເອີ້ນວ່າການຮຽນການສອນ, ເຊິ່ງວັນຄູແຫ່ງຊາດລາວໄດ້ຖືກປະກາດໃຊ້ຕັ້ງແຕ່ວັນທີ 7 ຕຸລາ ປີ 1994 ເປັນຕົ້ນມາ. ເມື່ອຮອດວັນທີ 7 ຕຸລາຂອງທຸກໆປີ ຈະໄດ້ມີການສະເຫຼີມສະຫຼອງວັນຄູແຫ່ງຊາດ, ມີການເລົ່າປະຫວັດຄວາມເປັນມາ ແລະ ວັນອວຍພອນຄູ ເພື່ອສັນລະເສີນຄຸນງາມຄວາມດີຂອງນາຍຄູ ທີ່ໄດ້ເອົາໃຈໃສ່ສຶກສາອົບຮົມສິດສອນລູກຫຼານໃຫ້ມີຄວາມຮູ້, ມີຄວາມສາມາດ, ເປັນຄົນດີຂອງສັງຄົມ, ປະກອບສ່ວນເຂົ້າໃນການສ້າງສາ ແລະ ພັດທະນາປະເທດຊາດໃຫ້ມີຄວາມສີວິໄລກ້າວໜ້າຂຶ້ນເລື້ອຍໆ. ໃນພິທີມີຄວາມໝາຍຄວາມສຳຄັນດັ່ງກ່າວ ຍັງໄດ້ມອບຮັບຂອງຂວັນ ແລະ ສໍດອກໄມ້ໃຫ້ແກ່ຜູ້ບໍລິຫານການສຶກສາ, ພະນັກງານອາວຸໂສບຳນານ ເພື່ອລະນຶກເຖິງຄຸນງາມຄວາມດີ ແລະ ຍັງໄດ້ຮັບຊົມການສະແດງສິລະປະຈາກນ້ອງນັກຮຽນໂຮງຮຽນມັດທະຍົມສຶກສາສົມບູນ ຊະນະສົມບູນ, ພ້ອມທັງປະກາດພະນັກງານຄູພັກການຮັບອຸດໜູນບຳນານ 12 ທ່ານ, ຍິງໜຶ່ງທ່ານອີກດ້ວຍນັ້ນເອງທ່ານຜູ້ຊົມ. ຖືວ່ານີ້ເປັນເມືອງຊະນະສົມບູນ ກໍໄດ້ມີການສະເຫຼີມສະຫຼອງວັນຄູແຫ່ງຊາດ ວັນທີ 7 ຕຸລາ ປີນີ້ຖືວ່າຄົບຮອບ 31 ປີເອງທ່ານຜູ້ຊົມ. ຂອບໃຈພາບຂ່າວຈາກສື່ມວນຊົນເມືອງຊະນະສົມບູນ.